ສືບຕໍ່ຈາກຄລິບທີ່ແລ້ວເນາະ, ຄລິບນີ້ຈະພາໄປເບິ່ງສິນຄ້າຕ່າງປະເທດທີ່ວາງຂາຍຢູ່ໃນງານວາງສະແດງສິນຄ້າຈີນອາຊຽນເນາະ. ທຳອິດເລີຍເປັນສິນຄ້າຂອງປະເທດໄທເນາະ. ປະເທດໄທນີ້ໄດ້ນຳເອົາໝາກໄມ້ເຂດຮ້ອນເນາະ ມາວາງຈຳໜ່າຍ ເປັນຕົ້ນແມ່ນໝາກທຸລຽນ, ໝາກລຳໄຍຊີ້ເນາະ, ໝາກພ້າວ, ໝາກມ່ວງ, ໝາກເງາະ, ໝາກມັງຄຸດຊີ້ເນາະ. ນອກຈາກນີ້ກໍຍັງມີນ້ຳໝາກໄມ້ ແລ້ວກໍຜະລິດຕະພັນແປຮູບຈາກໝາກໄມ້ເນາະ, ມີເຄື່ອງປຸງເມນູອາຫານໄທ. ນອກນີ້ກໍຈະເປັນພວກງານຫັດຖະກຳ, ງານສີມືຕ່າງໆ ທີ່ເປັນເຄື່ອງປະດັບເນາະ. ຕໍ່ໄປເປັນບູດຂອງປະເທດມຽນມາເນາະ. ມຽນມານີ້ໄດ້ນຳເອົາປະເພດເຄື່ອງຍົກ, ເຄື່ອງທີ່ເຮັດຈາກຫີນອ່ອນຕ່າງໆເນາະ ມາວາງຂາຍ ເປັນຕົ້ນແມ່ນພວກໃສ່ແຂນໃສ່ຄໍ ຫຼືວ່າປະຫຼັກແຂນຍົກເນາະ, ເຄື່ອງປະດັບທີ່ເຮັດດ້ວຍຍົກຕ່າງໆ. ອັນນີ້ແມ່ນຫຼາຍເລີຍເນາະ, ເກືອບວ່າປະມານ 80% ແມ່ນເຄື່ອງປະເພດນີ້ເນາະ. ງາມ, ແຕ່ລະອັນນີ້ງາມຫຼາຍ, ຍົກສີຂຽວ, ສີບົວ, ສີອີ່ຫຍັງກໍມີໝົດເນາະ. ຖືວ່າມຽນມານີ້ມີຊັບພະຍາກອນປະເພດນີ້ຫຼາຍເນາະ, ແລ້ວກໍໄດ້ເອົາມາເພີ່ມມູນຄ່າໂດຍການໃສ່ຜົນງານທາງສີມືເຂົ້າໄປເນາະ, ໃຫ້ມັນກາຍເປັນຜະລິດຕະພັນ, ກາຍເປັນສິນຄ້າທີ່ສາມາດເພີ່ມລາຄາໄດ້. ແລະ ບູດຕໍ່ມາເປັນສິນຄ້າທີ່ມາຈາກປະເທດກຳປູເຈຍເນາະ. ກຳປູເຈຍນີ້ກໍໄດ້ເອົາສິນຄ້າມາຫຼາຍຢ່າງ, ມີເຂົ້າສານນີ້, ເສື້ອຜ້າທີ່ມີລວດລາຍເອກະລັກຂອງກຳປູເຈຍ, ມີກາເຟເນາະ, ແລ້ວກໍມີເຂົ້າຕົ້ມເຂົ້າໜົມຕ່າງໆ, ຜະລິດຕະພັນເຫຼົ້າວິສກີເນາະກໍມີ. ແລະ ນອກຈາກນັ້ນກໍເປັນເຄື່ອງດື່ມປະເພດເບຍ ແລ້ວກໍຍັງມີອີກຫຼາຍອັນເນາະ. ແລະ ຖັດມານີ້ເປັນບູດຂອງປະເທດຫວຽດນາມເນາະ. ຫວຽດນາມນີ້ໄດ້ນຳເອົາສິນຄ້າມາຫຼາຍ. ຕົ້ນຕໍນີ້ກໍຈະມີປະເພດກາເຟເນາະ, ກາເຟ G7 ເນາະ. ອັນນີ້ເປັນກາເຟທີ່ມີຊື່ສຽງຂອງຫວຽດນາມ. ກໍມີພວກຢາພື້ນເມືອງຕ່າງໆ, ມີພວກໄມ້ເນາະ, ໄມ້ເກດສະໜາບໍ, ໄມ້ຫອມ, ໄມ້ອີ່ຫຍັງຕ່າງໆ, ເຄື່ອງປະດັບທີ່ເຮັດຈາກໄມ້ເນາະ, ພວກທູບຫອມ, ພວກອີ່ຫຍັງຕ່າງໆ, ແລ້ວກໍມີເຂົ້າຕົ້ມຂະໜົມຄືກັນ. ແລະ ຕົວນີ້ເປັນບູດຂອງປະເທດອິນໂດເນເຊຍ. ອິນໂດເນເຊຍນີ້ກໍມີສິນຄ້າປະເພດເຄື່ອງຫັດຖະກຳມາຄ່ອນຂ້າງຫຼາຍເນາະ. ອັນນີ້ເປັນນົກໄມ້ແກະສະຫຼັກ ແລ້ວກໍມີການທາສີເປັນຮູບກາຕູນ ເປັນອີ່ຫຍັງຕ່າງໆ, ມີລາຍແປກຫູແປກຕາ. ແລ້ວມີເສື້ອຜ້າ ນີ້ເສື້ອຜ້າເອກະລັກຂອງອິນໂດເນເຊຍ. ມີຫາງນົກເນາະ, ອັນນີ້ຫາງນົກ ຫາງນົກແອ່ນທະເລ. ແລ້ວກໍມີປະເພດກະໂປງກະເປົານີ້ ເຄື່ອງຫັດຖະກຳເນາະ, ກາເຟ ຫຼາຍ. ສ່ວນຫຼາຍແມ່ນເຄື່ອງເຟີນິເຈີເນາະ ເຮັດດ້ວຍໄມ້. ອັນນີ້ເປັນບູດຂອງປະເທດມາເລເຊຍ. ປະເທດມາເລເຊຍປີນີ້ໄດ້ເປັນປະເທດກິດຕິມະສັກຂອງງານຕົວນີ້ເນາະ. ມາເລເຊຍນີ້ກໍໄດ້ເອົາສິນຄ້າມາຫຼາຍຄືກັນ, ເປັນພວກເຄື່ອງຂອງກິນ, ເປັນໝາກໄມ້ຕ່າງໆ, ແລ້ວກໍຍັງມີພວກນ້ຳຊາກາເຟເນາະ ຫຼາຍອັນ, ມີຫົວໜ່ວຍທຸລະກິດຕ່າງໆກໍມາວາງສະແດງ. ແລະ ຕົວນີ້ເປັນຂອງສິນຄ້າຈາກສິງກະໂປເນາະ, ເປັນຢາປົວພະຍາດ, ປົວຂໍ້ພິກ, ເອັນພິກຕ່າງໆ. ອັນນີ້ບໍ່ໄດ້ຖ່າຍຫຼາຍເນາະ ຂອງສິງກະໂປນີ້, ແຕ່ໄດ້ຖ່າຍໄວ້ແຕ່ໜ້ອຍດຽວ. ແລະ ບູດສຸດທ້າຍຂອງອາຊຽນເນາະ, ອັນນີ້ກໍຄືຂອງປະເທດບຣູໄນ, ເຊິ່ງຈະມີຜະລິດຕະພັນທີ່ເປັນຜ້າພົມເນາະ, ແລ້ວກໍມີເຄື່ອງນຸ່ງຕ່າງໆ ທີ່ເປັນເອກະລັກຂອງປະເທດບຣູໄນ. ມີເຄື່ອງໃຊ້ຂອງສອຍໃນເຮືອນທີ່ເຮັດຈາກຫີນເນາະ, ຈາກໂລຫະຕ່າງໆ. ມີໝໍ້ກາເຟບໍ ອັນນີ້ນະ ທີ່ເຂົາເຈົ້າເອົາຕົ້ມກາເຟຢູ່ໃນເຕົາຊາຍຫັ້ນນະເນາະ, ໝໍ້ການີ້. ແລ້ວກໍມີໂຄມໄຟ ລວດລາຍສວຍງາມ. ແລະ ຢູ່ໃນງານນີ້ນີ້ບໍ່ສະເພາະແຕ່ປະເທດອາຊຽນ ຈີນເນາະ, ຍັງມີສິນຄ້າຈາກປະເທດອື່ນໆ ຢູ່ໃນເຂດເສັ້ນທາງສາຍໄໝທີ່ ທີ່ເຂົາເຈົ້າກໍໄດ້ເອົາສິນຄ້າມາວາງຂາຍຄືກັນ. ມີສິນຄ້າຈາກອາຟຣິກາກໍມີ ຈາກຕາເວັນອອກກາງ ຈາກເກົາຫຼີກໍມີເນາະ ຫຼາຍປະເທດ. ຄລິບຕໍ່ໄປຊິພາໄປເບິ່ງສິນຄ້າຈາກ ສປ ຈີນ. ຕິດຕາມໃນຄລິບຕໍ່ໄປເດີ. ຂອບໃຈ ບາຍບາຍ.